ສຳລັບ EP 2 ນີ້ ເຮົາຈະມາເວົ້າເຖິງການເຮັດ structural plans ເນາະ. Structural plans ນີ້ກໍເປັນແຜນຜັງໂຄງສ້າງນັ້ນເອງ. ເຊິ່ງວ່າກ່ອນອື່ນໝົດນີ້ ເຮົາກໍຈະມາປັບ elevation ກ່ອນ. Elevation ຢູ່ໃນໜ້າຕ່າງ ເຮົາຈະເຫັນມີສີ່ elevation ເດີ front, right, back, left ເນາະ. ເຮົາກໍຈະປັບໃຫ້ຖືກຕາມມາດຕະຖານ ໃຫ້ຖືກຂະໜາດເຈ້ຍ ຫຍໍ້ລົງມາ ເພາະວ່າອາຄານເຮົານ້ອຍເດ ອາຄານເຮົາ 4 ແມັດເນາະ 4 ແມັດຄູນ 2 ແມັດ. ຫຼັງຈາກປັບແລ້ວ ແລ້ວເຮົາກໍຈະມາ copy ເສັ້ນເນາະ ເສັ້ນດິນ. ເສັ້ນດິນຢູ່ໃນນີ້ເຮົາຈະເຫັນເປັນ site ເນາະ site ເຮົາສາມາດປ່ຽນຊື່ໄດ້ ປ່ຽນຊື່ site ເປັນ ground level. Ground level ນີ້ ລະດັບ ground level ນີ້ກໍຈະປັບແມ່ນ 00 ບວກລົບ 00 ເນາະ ບວກລົບ 00 ຈະເປັນລະດັບດິນຖົມ. ເຊິ່ງລະດັບດິນຖົມນີ້ ປົກກະຕິແລ້ວເພິ່ນຈະທຽບໃສ່ກັບຫົນທາງ ຫົນທາງສ່ຳໃດ ລະດັບ 00 ກໍສ່ຳນັ້ນ. ຫົນທາງໝາຍເຖິງຫົນທາງຢາງ ຫົນທາງຄອນກຣີດ ຫົນທາງເຮືອນເຮົາຫັ້ນນະເນາະ. ຫຼັງຈາກນັ້ນເຮົາກໍ copy ຂຶ້ນໄປ copy ຂຶ້ນໄປ ແລ້ວຈຶ່ງມາປັບ ແລ້ວຈຶ່ງມາປັບກໍໄດ້ເນາະທຸກຄົນ ຈຶ່ງມາປັບວ່າຄວາມສູງຂອງແຕ່ລະຊັ້ນຫັ້ນເທົ່າໃດ. ເຊິ່ງເຮືອນຊັ້ນດຽວນີ້ເນາະ ເຮົາກໍຈະມີອັນດັບທີໜຶ່ງ ຕາມທີ່ອະທິບາຍມາກ່ອນໜ້ານີ້ເນາະ. ອັນດັບທີໜຶ່ງ ລະດັບດິນຖົມ, ອັນດັບທີສອງ ແມ່ນລະດັບຮາກຖານ, ອັນດັບທີສາມ ລະດັບພື້ນຊັ້ນໜຶ່ງ, ລະດັບຄານ ຫຼັງຄາເນາະ, ລະດັບອົກໄກ່ເນາະ. ອັນນີ້ມັນແລ້ວແຕ່ວ່າຄັນເຮົາໃສ່ຫຼາຍລະດັບ ມັນກໍຈະລະອຽດຂຶ້ນໄປຕື່ມ. ຫຼັງຈາກນັ້ນເຮົາກໍຈະມາ add structural plan, add structural ຫຼັງຈາກ copy ເນາະ ເຮົາກໍເຂົ້າໄປທີ່ view, plan view ແລ້ວກໍ structural plan. ໃນນີ້ມັນກໍຈະຂຶ້ນມາເລີຍ ຂຶ້ນອັນ level ທີ່ເຮົາ copy ມານີ້ເນາະ ກໍ select all ແລ້ວກົດ OK ມັນກໍຈະໄປປາກົດຢູ່ທີ່ structural plan ເຮົານີ້. ເຮົາກໍຈະມີແຜນຜັງທີ່ເປັນແຜນຜັງຂອງ structural ເຮົາກໍຈະມາປັບ ມາປ່ຽນຊື່ເນາະ ມາປ່ຽນຊື່ເປັນ floor level, ground level, roof level, roof level 1, roof level 2 ອີ່ຫຍັງປະມານນີ້. ກໍປະມານນັ້ນ ໃນການເຮັດແຜນຜັງ structural plans ເພື່ອຈະເອົາໄປນຳໃຊ້ໃນການຂຽນແບບ BIM ເນາະ ອັນໂປຣແກຣມ Revit. ສຳລັບຜູ້ໃດທີ່ສົນໃຈຢາກຮຽນແຕ້ມແບບເຮືອນຢ່າງລະອຽດ ຄິດໄລ່ປະລິມານ ແລະກະ ກໍຈະມີສາມພາດເນາະ ພາດໂຄງສ້າງ ພາດສະຖາປັດ ແລະກະ MEP ເນາະ ໄຟຟ້ານ້ຳປາ ສາມາດສະໝັກຮຽນນຳຈານຈອກໄດ້. ເຮົາຮຽນເປັນບຸບເຟອັນລິມິດເນາະ ຮຽນ 1 ເດືອນ ເປັນທຸກຢ່າງ ໄດ້ເຮືອນຫຼັງໜຶ່ງ ແຕ້ມສົມບູນແບບເປັນ BIM ເນາະ ສາມາດສະໝັກຮຽນໄດ້ທີ່ຄະນະສະຖາປັດ ເດືອນໜຶ່ງເປັນລາຄາ 194,000 ກີບ. ຕິດຕໍ່ຈານຈອກໂດຍກົງໄດ້ເດີ. ຢ່າລືມຕິດຕາມເນາະ EP ຕໍ່ໄປ ຈົນກວ່າຈະສຳເລັດໃນການເຮັດປ້ອມຍາມທຸກຄົນ. ນ້ອຍໆຢູ່ ແຕ່ກະໃຊ້ເວລາດົນຢູ່ເກາະ.